ນ້ອງກອງມີອາຍຸ 21 ປີເນາະ ສາວບ້ານບ້ານ ເອີຍ ຫາກະອາບນ້ຳແລ້ວ ບໍ່ໜາວລະ? ໜາວ. ເອີຍ ສວນໄດ໋ ເບິ່ງນ້ອງເພິ່ນຜິວພັນຂາວເດ້ພີ່ນ້ອງເນາະ ເບິ່ງຖ້າຄົນເຮັດວຽກນີ້ມືນີ້ຊິກ້ານ ມືນ້ອງເພິ່ນນີ້ຊິໄໝ້ແດດ ແຕ່ກໍຍັງຂາວກວ່າບ່າວເຜິ້ງອີກເດ້ ມືນ້ອງເພິ່ນທີ່ໄໝ້ແດດ ພໍແຕ່ໄຮ່ກັບສວນ. ຮະ? ຍ້ອນບໍ່ໄດ້ໄປແລ້ວ ຈຶ່ງບໍ່ໄດ້ຜົວນຳເຂົານັ້ນ. ເອີຍ ຍ້ອນເວົ້າເປັນຕາກະບາບຊ້ຳພີ່ນ້ອງເນາະ ຍ້ອນບໍ່ໄດ້ໄປແລ້ວ ຈຶ່ງບໍ່ໄດ້ຜົວນຳເຂົາວ່າຊັ້ນເນາະ. ໄປທ່ຽວໄປຫຍັງບໍ່ເຄີຍໄປ ໄປຫຼິ້ນໄປທ່ຽວຍັງບໍ່ເຄີຍໄປ ລົດກໍບໍ່ມີ ລົດກໍບໍ່ມີເລີຍ ບໍ່ໄດ້ໄປຊ້ຳ ໝູ່ກໍບໍ່ມີ ໝູ່ກໍບໍ່ມີ ມີແຕ່ໄປສວນໄປໄຮ່ ໄປສວນໄປໄຮ່ເນາະ. ເປີດຄລິບເປີດພາບມາອີກ ບາດນີ້ກໍມາພົບພໍ້ນ້ອງເພິ່ນພີ່ນ້ອງເນາະ. ເອີ ສະບາຍດີເຈົ້າ. ໂດຍ ຊື່ວ່າແນວໃດລະ? ນ້ອງກອງມີ. ໂຕເປັນຫຍັງກັບນ້ອງອັນນີ້ເພິ່ນ? ນ້າສາວ. ເຈົ້າເປັນນ້າສາວ? ໂດຍ. ໂອ້ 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 ບໍ່ໄດ້ໄປສ້າງຄອບສ້າງຄົວແລ້ວບໍ່ນີ້ນະ? ຍັງ. ຈັກປີແລ້ວເຈົ້າ? 21. 21 ໂອ້ຍເນາະ 21 ປີ ປົກກະຕິທາງນີ້ເພິ່ນຊິມີຄອບມີຄົວແລ້ວໃດ໋ເນາະ. ເອົາ ບ່າວເຜິ້ງກໍເຂົ້າມາແບບຫາກະເຫັນເພິ່ນຄັ້ງແລກພີ່ນ້ອງເນາະ. ກໍບໍ່ຮູ້ຄວາມຊິຖາມເພິ່ນຄືກັນເນາະ. ຊື່ຫຍັງເກາະ? ກອງມີ. ນ້ອງກອງມີ ອາຍຸ 21 ປີ. ໂດຍ. ໂທ້ ຫາກະຜ່ານວັນວາເລັນທາຍມາມື້ກີ້ນີ້ເນາະ. ໄດ້ຈັກດອກແລ້ວດອກໄມ້? ໄດ້ດອກໄມ້ຢູ່ບໍ່? ບໍ່ໄດ້ ບໍ່ໄດ້ຊ້ຳ. ອ້າຍເວົ້າຫຍອກເດີ. ອ້າຍມີຊື່ວ່າບ່າວເຜິ້ງເຄີຍຫຼ້າເດີ. ໂດຍ. ເນາະ ເຫັນໜ້າຄືໂຈນ ຄືນ້ອງເພິ່ນວ່າກັນ ໂຈນໃຈດີເລີຍເນາະ. ເອີ ນ້ອງລຽງເພິ່ນພີ່ນ້ອງເນາະ. ລາວໃຫ້ສາຍາທາງບ່າວເຜິ້ງເນາະ ອ້າຍໂຈນເພິ່ນວ່າ. ອາຍຸ 21 ປີ. ລືມຊື່ ຊື່ໃດກໍ? ກອງມີ. ນ້ອງກອງມີ. ໂອ້ຍເນາະ. ເອີ ປົກກະຕິຊ່ຳເຈົ້ານີ້ ເຂົາເຈົ້າຊິມີຄອບມີຄົວແລ້ວບໍ່ແມ່ນບໍ່ລະ? ບາງຄົນກໍມີ ບາງຄົນກໍຍັງ ກໍຍັງ. ເຈົ້າໄປຢູ່ໃສມາຄືຫາກເຫັນນີ້ຫະ? ຢູ່ເຮືອນນີ້ແຫຼະ ໄປສວນໄປໄຮ່. ອໍ ໄປສວນໄປໄຮ່ເນາະ. ນ້ອງເພິ່ນກໍຊິຢູ່ແຕ່ສວນແຕ່ໄຮ່ ໄປຫັ້ນມານີ້ວ່າຊັ້ນຊະ. ຊິໄປໃສນີ້ຫະ? ໄປອາບນ້ຳ. ໄປອາບນ້ຳຢູ່ໃສ? ບໍ່ວ່ານ້ຳນີ້ກິນນີ້ນະ. ເອີ ພີ່ນ້ອງເນາະ ເອົາ ຢາກຖ່າຍໄປລູກເບິ່ງຢູ່ພີ່ນ້ອງ ມັນອາດຊິພາບບໍ່ເໝາະສົມພີ່ນ້ອງເນາະ. ເອີ ໄປໃຫ້ນ້ອງເພິ່ນໄປຫາອາບນ້ຳອາບໃນກ່ອນເນາະ. ໂດຍ ດຽວອ້າຍຊິມາຖາມໃໝ່ເດີ. ໂດຍ ໂດຍເນາະ. ໄປພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງ ທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າພີ່ນ້ອງເນາະ. ເປີດຄລິບເປີດພາບມາກໍຢູ່ພີ້ແຫຼະເນາະ ບ້ານກາດັບ ເມືອງເຊໂປນ ແຂວງສະຫວັນນະເຂດເນາະ. ນ້ອງອາສັງກອມກິນ ນ້ອງກອງມີ ເພິ່ນຊິໄປອາບນ້ຳຢູ່ລຸ່ມບໍ່? ແລ້ວກັນພີ່ນ້ອງເນາະ. ເຮັດລະເຮັດ. ເອີ ໂອ້ຍ ຊິນຳໄປເບິ່ງເພິ່ນກ່ອນພີ່ນ້ອງເນາະ. ມັນອາດຊິບໍ່ເໝາະເດີພີ່ນ້ອງເດີ. ເອີ ເນາະ ໄປອາບຢູ່ນີ້ບໍ່? ໂອເຄ ດຽວອ້າຍຊິຖາມນີ້ກໍໄດ້ຊະເນາະ. ບໍ່ນຳໄປດອກ ຈັກໜ້ອຍປ້າລຸງຊິຮ້າຍຂ້ອຍ. ເອີ ພີ່ນ້ອງເນາະ ເວົ້າຫຍອກນ້ອງເພິ່ນເດີພີ່ນ້ອງເດີ. ເອົາ ພີ່ນ້ອງເນາະ ນ້ອງກອງມີອາຍຸ 21 ປີເນາະ ສາວບ້ານບ້ານ. ເອີຍ ຫາກະອາບນ້ຳແລ້ວ ບໍ່ໜາວລະ? ໜາວ. ເອີ ເນາະ ເອົາ ເອົາ ນີ້ແຫຼະພີ່ນ້ອງເນາະ. ເອົາ ຖ້າວ່າພາບມັນບໍ່ເໝາະສົມແນວໃດ ທາງບ່າວເຜິ້ງກໍກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກໍຊິມາຖາມນ້ອງເພິ່ນວ່າ ອາບນ້ຳຢູ່ນີ້ ນ້ອງເພິ່ນມີຄວາມຮູ້ສຶກແນວໃດພີ່ນ້ອງເນາະ. ຫ້ອງນ້ຳຫ້ອງໃນກໍບໍ່ມີໃດເນາະ. ທາງນ້ອງເພິ່ນວ່າກໍອາຍແຫຼະນະພີ່ນ້ອງເນາະ ແຕ່ເຮົາກໍບໍ່ໄດ້ຖ່າຍຫັ້ນນະ ບໍ່ໄດ້ຖ່າຍ ບໍ່ໄດ້ຖ່າຍແບບວ່າໃກ້ຊິດນ້ອງເພິ່ນພີ່ນ້ອງເນາະ. ແລ້ວເຮົາກໍໃຫ້ເພິ່ນອາບນ້ຳເບິ່ງສ່ວນຕົວເພິ່ນເນາະ. ເຮົາກໍຂໍອະນຸຍາດນ້ອງເພິ່ນນັ້ນແຫຼະພີ່ນ້ອງເນາະ. ເອົາ ຖ້າວ່າທາງບ່າວເຜິ້ງເນາະ ຖ່າຍພາບເນາະ ຫຼືວ່າພາບບໍ່ເໝາະສົມແນວໃດ ກໍກາບຂໍໂທດຂໍອະໄພເດີພີ່ນ້ອງເນາະ. ອັນນີ້ກໍຄືວິຖີຊີວິດຊາວບ້ານເພິ່ນພີ່ນ້ອງເນາະ. ອັນນີ້ຍັງຖືວ່າທຳມະດາເດ້ພີ່ນ້ອງເນາະ. ຢູ່ທາງບ້ານໜອງບຸດສະບາ ຫຼືວ່າບ້ານໜອງຫົວນີ້ ເພິ່ນຊິລົງໄປອາບຢູ່ຫ້ວຍພີ່ນ້ອງເນາະ. ອາບຢູ່ຫ້ວຍ ໃສ່ເບິ່ງກ່ອນພີ່ນ້ອງເນາະ. ໄປອາບຢູ່ຫ້ວຍ ແຕ່ວ່ານ້ອງເພິ່ນຊິອາບຢູ່ນີ້ເນາະ. ເອົາ ເບິ່ງຕື່ມອີກເນາະພີ່ນ້ອງເນາະ ຖ້າວ່າມີຫ້ອງນ້ຳຫ້ອງໃນໃຫ້ນ້ອງເພິ່ນເນາະ. ເອົາ ຖ້າວ່າຜູ້ໃຫຍ່ໃຈດີທ່ານໃດຢາກຊັບພອດເນາະ ເລື່ອງຫ້ອງນ້ຳຫ້ອງໃນການເປັນຢູ່ ກໍຕິດຕໍ່ທາງທີມງານເຮົາເຂົ້າມາພີ່ນ້ອງເນາະ. ບໍ່ວ່າຊ່ອງທາງໃດ ທາງເຮົາຍິນດີເດີພີ່ນ້ອງເດີເນາະ. ເອົາເນາະ ຖ້ານ້ອງເພິ່ນອາບນ້ຳພີ່ນ້ອງເນາະ. ໃສ່ ຕາມຕິດ ຕາມຕິດຊີວິດນ້ອງກອງມີພຸ້ນລະ ກອງມີນະເຈົ້າເນາະ. ເອີ ເຮັດຫຍັງນະ? ເຂົ້າເຈົ້າ. ພະເຈົ້າ ຂໍອະນຸຍາດຕິດໄມນີ້ລະບັດນີ້ ຕິດໃສ່ຂໍ້ໜີບຂໍ້ເສື້ອກັນເດີ. ເອົາເນາະ ພໍດີທາງລຸງຈັນເພິ່ນລົງຄລິບໄປພີ່ນ້ອງເນາະ. ໂດຍ. ມີອ້າຍທາງວຽງຈັນໂທເຂົ້າມາຫາເພິ່ນມື້ກີ້ນີ້ພີ່ນ້ອງເນາະ ວ່າຢາກຈີບນ້ອງເພິ່ນວ່າຊັ້ນຊະເນາະ. ໂດຍ. ນ້ອງເດ້ຊະ? ຍັງບໍ່ຮູ້ເນາະ. ຍັງບໍ່ຮູ້ເນາະ. ໂດຍ. ເອີຍເນາະ ນ້ອງເພິ່ນຍັງ ຄືວ່າພີ່ນ້ອງເນາະ ຢູ່ນີ້ເພິ່ນຊິໄປແຕ່ໄຮ່ແຕ່ສວນໄດ໋. ເບິ່ງນ້ອງເພິ່ນຜິວພັນຂາວເດ້ພີ່ນ້ອງເນາະ. ເບິ່ງຖ້າຄົນເຮັດວຽກນີ້ມືນີ້ຊິກ້ານ ມືນ້ອງເພິ່ນນີ້ຊິໄໝ້ແດດ ແຕ່ກໍຍັງຂາວກວ່າບ່າວເຜິ້ງອີກເດ້ ມືນ້ອງເພິ່ນທີ່ໄໝ້ແດດຫັ້ນນະເນາະ. ອາຍຸ ເອົາ ຊິຖາມນ້ອງເພິ່ນຈິງຈັງພີ່ນ້ອງເນາະ ອາຍຸນ້ອງເພິ່ນກະຈັກປີກໍລະ? 21. 21. ອ້າຍມີຊື່ວ່າບ່າວເຜິ້ງເດີເນາະ ໂດຍ ຫຼືເອີ້ນບ່າວເຜິ້ງເຄີຍຫຼ້າກໍໄດ້ ເອີ້ນບ່າວເຜິ້ງກໍໄດ້ ເອີ້ນອ້າຍໂຈນກໍໄດ້ເນາະ. ທາງນ້ອງ ນ້ອງອີຫຍັງເກາະ ຫຼານເຈົ້າບໍ່? ຫຼານ. ອໍ ນ້ອງລຽງເນາະ. ນ້ອງລຽງ. ໂດຍ ເຈົ້າເປັນຫຍັງເກາະ ເປັນນ້າສາວ? ເປັນນ້າສາວ. ເປັນນ້າສາວ. ໂດຍ ທາງນ້ອງລຽງເພິ່ນຕັ້ງຊື່ໃຫ້ອ້າຍວ່າ ອ້າຍໂຈນວ່າຊັ້ນເນາະ ອ້າຍໂຈນບໍ່ມີແຂ້ວພີ່ນ້ອງເນາະ ແຂ້ວໄປທ່ຽວສອງເຫຼັ້ມເນາະ ໄປຖອນອອກວ່າຊັ້ນຊະ ແລ້ວຍັງແຜຍັງບໍ່ຫາຍດີເນາະ ຫາຍດີກໍຊິໄດ້ໄປໃສ່ຢູ່ພີ່ນ້ອງເນາະ ເພາະວ່າເຮົາກິນໃນມະຂາມຫຼາຍ ມື້ກີ້ນີ້ຫຍ້ຳໃນມະຂາມ. ມີຫຍັງອັນນີ້? ເຂົ້າ. ຮ້ອນບໍ່? ບໍ່ຮ້ອນເດ້. ໂອ້ ຄົກມັນຮ້ອນໜຶ່ງ. ມື້ນະຂ້ອຍຫຸງເຂົ້າໃສ່ໝໍ້ ໝໍ້ຫຸງເຂົ້ານະ ຫຸງສອງເທື່ອກໍຈັ່ງໄດ້ກິນເດ້. ມັນບໍ່ສຸກບໍ່? ສຸກ. ອັນນີ້ສຸກເນາະ. ສຸກ. ຫຸງຈະແບບເຕົາແບບວ່າຕັ້ງກັບພື້ນເລີຍພີ່ນ້ອງເນາະ. ເອົາເນາະ ມາລອງຖາມເພິ່ນເບິ່ງວ່າ ຖ້າວ່າມີຄົນຢາກມາຈີບນ້ອງເດ້ຊະ ນ້ອງເປີດໃຈຢູ່ບໍ່? ຈັກແລ້ວ. ຈັກແລ້ວເນາະ. ມີເຟສມີຫຍັງຕິດຕໍ່ຢູ່ບໍ່? ເພື່ອວ່າທາງຜູ້ບ່າວຜູ້ແພວຢາກຫຼິ້ນຢາກແອ່ນເນາະ ແຊັດລົມຫັ້ນນະເນາະ. ອັນນີ້ບໍ່ໄດ້ແມ່ນຫາຄູ່ເດ້ພີ່ນ້ອງເນາະ ຖາມໄປ ເຮົາວ່າເຮົາອອກເທື່ອນ້ອງເນາະ ອ້າຍບໍ່ແມ່ນໜູ ອູດໜູຢູ່ໃນເສື້ອຜ້າຄິວເບິດພີ່ນ້ອງເນາະ. ເອົາເນາະ ເນາະ ອາຍຸ 21 ປີ ຍັງບໍ່ມີແຟນ? ຍັງ. ຍັງ. ເວົ້າດີໆ ດີກວ່າ ມັນຊິຍິ້ມເຂີນອາຍຢູ່ເນາະ. ແຕ່ຄືອັນ ໜ້າລາວບໍ່ໄດ້ປຸງແຕ່ງຫຍັງເດ້ພີ່ນ້ອງເນາະ. ໜ້າໃສກິກເລີຍ. ໃຊ້ຄຣີມຫຍັງແນະນຳອ້າຍດີກວ່ານີ້? ຮະ? ຈັກແລ້ວ. ເອົາດີໆ. ເນາະ ບໍ່ຮູ້ເລີຍເນາະ. ຄຣີມຫຍັງກໍໃຊ້ໄດ້. ຄຣີມຫຍັງກໍໃຊ້ໄດ້ເນາະ ຢູ່ທີ່ເຮົາຮັກສາເນາະຫຼະເນາະ ຢູ່ທີ່ຜິວພັນ. ແຕ່ທາງນີ້ ຄົນທາງນີ້ເພິ່ນຂາວເດ້ພີ່ນ້ອງເນາະ. ຜູ້ໄທບໍ່ເຈົ້າ? ຊົນເຜົ່າ? ຄົນລາວເທິງ. ຄົນລາວເທິງ. ໂດຍ. ຊົນເຜົ່າຫຍັງຂອງເຈົ້າ? ຊົນເຜົ່າລາວເທິງນີ້ນະ. ຊົນເຜົ່າລາວເທິງ. ໂດຍ. ອໍ ບາງຊົນເຜົ່າ ຊົນເຜົ່າບລູ ແລ້ວກະຈັກຊົນເຜົ່າຫຍັງຫຼາຍຢ່າງພີ່ນ້ອງເນາະ ທາງນີ້ກໍໄດ້. ໃສ່ພາອ້າຍໄປເບິ່ງບ່ອນເຈົ້າອາບນ້ຳດູລະເນາະ. ເຮົາກະບໍ່ໄດ້ຖ່າຍນ້ອງເພິ່ນໂດຍພາລະການເດ້ພີ່ນ້ອງເນາະ ກະຖາມນ້ອງເພິ່ນເນາະ. ມື້ນີ້ເຮັດເມນູຫຍັງໃຫ້ທາງຕູ້ພໍ່ຕູ້ແມ່ກິນ? ຫຍັງເກາະ? ມື້ນີ້ເຮັດເມນູຫຍັງໃຫ້ຕູ້ພໍ່ຕູ້ແມ່ໄດ້ກິນ? ຈັກ ບໍ່ມີຂອງກິນເຮັດ. ບໍ່ມີຂອງກິນເຮັດເລີຍ. ໂດຍ. ແລ້ວກັນບາດນີ້ເນາະ. ອັນນີ້ເປັນບ່ອນອາບນ້ຳ ແບບວ່ານ້ຳໄຫຼມາຈາກພູແມ່ນບໍ່ລະ? ໂດຍ. ນ້ຳມາແຕ່ພູພຸ້ນ ບໍ່ໄດ້ ນ້ຳມາແຕ່ພູ ບັດສາຍຢາງເດ້ ເພິ່ນໄປຕໍ່ແນວໃດຊະນີ້? ສາຍຢາງ. ແມ່ນໂຄງການບໍ່ຕໍ່ໃຫ້ ຫຼືວ່າຕັ້ງຕໍ່ເອງ? ໂຄງການຕໍ່ໃຫ້. ໂຄງການຕໍ່ໃຫ້. ຈັກເທົ່າໃດປີແລ້ວ? ຕັ້ງເທົ່າໃດປີແລ້ວ ຍັງບໍ່ເປັນຫຍັງເລີຍນີ້ເນາະ. ໂດຍ. ຕັ້ງແຕ່ເຮົາຍັງບໍ່ທັນເກີດພຸ້ນລະນະ. ອັນນີ້ນະ. ໂດຍ. ລາວອາບນ້ຳໃນນີ້ໄດ໋ພີ່ນ້ອງເນາະ ຕັ້ງເພິ່ນຕັ້ງອາບນີ້ດີໄດ໋. ເບິ່ງເດີ ເຢັນໄດ໋ນ້ຳບ້ານເພິ່ນ. ອັນນີ້ກິນໄດ້ເນາະ ແບບວ່າ ກິນໄດ້. ນ້ຳໄຫຼມາຕາມອັນນັ້ນ ບໍ່ໄດ້ແມ່ນເຈາະ ບໍ່ໄດ້ແມ່ນຂຸດແມ່ນບໍ່? ບໍ່. ອັນນີ້ຊິສະອາດກວ່ານ້ຳບາດານພີ່ນ້ອງເນາະ ເພາະວ່ານ້ຳໄຫຼຕະຫຼອດ. ນ້ອງເພິ່ນກໍອາບນີ້ແຫຼະ ແບບລົດກາຍໄປກາຍມາຈັ່ງຊີ້ໄດ້ລະ. ອາຍບໍ່? ອາບແບບນີ້ແຫຼະ. ອາບແບບນີ້ເລີຍເນາະ. ເຄີຍແລ້ວບໍ່ໄດ້ອາຍເນາະ. ອໍ ກໍໃສ່ຜ້າຖົງ. ໂດຍ. ສັງເກດເບິ່ງພີ່ນ້ອງເນາະ ຄົນທາງນີ້ນີ້ຊິຄ່ຳໆມືດໆໜ້ອຍໜຶ່ງ ແຕ່ວ່າຜູ້ແສດຜູ້ສາວເພິ່ນຈຶ່ງຊິອາບນ້ຳເນາະ ເພາະວ່າມັນມືດຫູມືດຕາແດ່ເນາະ. ຄັນອາບເດິກຫຼາຍກໍຢ້ານເດ້ ຜູ້ບ່າວມາຊອມເບິ່ງຢູ່ນີ້ເນາະ. ສົມມຸດວ່າຜູ້ບ່າວມາຊອມເບິ່ງຊິແນວໃດ? ບໍ່ມີດອກ. ບໍ່ມີ. ບໍ່ເຄີຍເນາະ. ບໍ່ເຄີຍມີພີ່ນ້ອງເນາະ. ຊິມີຈັກໜ້ອຍແຫຼະ ທີມງານຊິມາຈອບເບິ່ງ. ເວົ້າຂໍໂທດຂໍອະໄພພີ່ນ້ອງເນາະ ເວົ້າຫຍອກນ້ອງເພິ່ນຊື່ໆເນາະ. ສົມມຸດອາບນ້ຳກາງຄືນນີ້ບໍ່ຢ້ານບໍ່ລະ? ຢ້ານຄືກັນ ຄັນວ່າດຶກ. ຄັນວ່າດຶກກໍຢ້ານ. ໂດຍ. ບໍ່ໄດ້ໃຫ້ທັງຕູ້ພໍ່ຕູ້ແມ່ມາເຝົ້າບໍ່? ບໍ່. ບໍ່ເນາະ. ຕັ້ງແຕ່ອາຍຸ 21 ປີມານີ້ ເຄີຍໄປຫຼິ້ນໄປທ່ຽວໃສ? ບໍ່ເຄີຍໄປ. ບໍ່ເຄີຍໄປ. ພໍ້ແຕ່ໄຮ່ກັບສວນ. ຮະ? ຍ້ອນບໍ່ໄດ້ໄປແລ້ວ ຈຶ່ງບໍ່ໄດ້ຜົວນຳເຂົານັ້ນ. ເອີຍ ຍ້ອນເວົ້າໄປແຕ່ກະບາບຊ້ຳພີ່ນ້ອງເນາະ ຍ້ອນບໍ່ໄດ້ໄປແລ້ວ ຈະບໍ່ໄດ້ຜົວນຳເຂົາວ່າຊັ້ນຊະ. ເອີເນາະ ໄປທ່ຽວໄປຫຍັງບໍ່ເຄີຍໄປ ໄປຫຼິ້ນໄປທ່ຽວຍັງບໍ່ເຄີຍໄປ ລົດກໍບໍ່ມີ ລົດກໍບໍ່ມີເລີຍ ບໍ່ໄດ້ໄປຊ້ຳ ໝູ່ກໍບໍ່ມີ ໝູ່ກໍບໍ່ມີ ມີແຕ່ໄປສວນໄປໄຮ່ ໄປສວນໄປໄຮ່. ເບິ່ງ ເບິ່ງ ເອົາມືຈະຂຶ້ນມາເບິ່ງຈະໄດ້ລະ ເຫັນເນາະ ພີ່ປິ່ນໃຫ້ປ້າລຸງເພິ່ນເບິ່ງເນາະ ແຂນນ້ອງເພິ່ນສີຂາວໄດ໋ເນາະ ແຕ່ບ່າວເຜິ້ງນີ້ດຳເບິດເລີຍ ດຳເບິດເລີຍ. ຂະໜາດຫຼັງມືນ້ອງເພິ່ນທີ່ວ່າໄໝ້ແດດນະເນາະ ຍັງຂາວກວ່າໂຕບ່າວເຜິ້ງອີກເດ້ເນາະ. ເອົາເນາະ ບັດເຮັດກັບເຂົ້າກັບນ້ຳນີ້ ໄປເຮັດອາຫານການກິນ ເຮັດເປັນ ເຮັດເປັນເນາະ. ຈັກມື້ເຮັດໃຫ້ຊີມແດ່ເດີ. ໂດຍ ເມນູຫຍັງແບບວ່າຊິນຳສະເໜີໃຫ້ທີມງານຊີມຫັ້ນນະລະ? ປົກກະຕິກໍແກງໜໍ່ໄມ້. ໂອ້ ແກງໜໍ່ໄມ້ນີ້ອ້າຍມັກກິນເດ້ເນາະ ອ້າຍມັກກິນແກງໜໍ່ໄມ້. ຢູ່ກຸງເທບອ້າຍກໍຊິກິນບ່ອຍແກງໜໍ່ໄມ້ນີ້. ຖືວ່າເອົາລາບຊີ້ນມາແລກ ບ່າວເຜິ້ງກໍບໍ່ຍອມພີ່ນ້ອງ ແກງໜໍ່ໄມ້ຂອງມັກ ເຮັດເອງກິນເອງເດ້ເນາະ. ກັບແມ່ນ້ອງອິນເຕີນະ ເມຍອ້າຍນະ ເພິ່ນຊິມັກເດ້ ມັກໃຫ້ແກງໃຫ້ກິນ. ໂດຍ ເນາະ ເພິ່ນວ່າແຊບ ເຈົ້າເພິ່ນຕົວະກິນຢູ່ຈັກເນາະ. ຈັກມື້ນີ້ອ້າຍເຈົ້າລອງແກງໃຫ້ອ້າຍກິນເດີ. ໂດຍ ເນາະ ດຽວມື້ໜ້າອ້າຍຊິແກງ ຢາກລອງຊີມເບິ່ງບໍ່? ຊີມ ຊີມເນາະ ວ່າວິທີການແກງໜໍ່ໄມ້ຊິຄືກັນບໍ່ພີ່ນ້ອງເນາະ. ມີໃສ່ຫຍັງແດ່ ໃສ່ເຂົ້າເບືອບໍ່? ໃສ່ຜັກຄະ ຜັກເນົ່ານັ້ນ. ອໍ ຜັກຄະ ໂອ້ ມັກເດ້ ອ້າຍມັກຢູ່ຜັກຄະ ກໍມື້ໜ້າເດີ. ໂດຍ ມື້ນັ້ນຕົວະກິນເດ້ນີ້ ເຖິງມັກກິນນີ້ເດ້ພີ່ນ້ອງເນາະ ຜັກຄະກໍໄດ້ເນາະ. ເອົາ ຊ່ວງທີ່ຊຸມອ້າຍເຂົ້າມາແລກໆ ເຈົ້າໄປໃສຊະລະ? ຢູ່ເຮືອນ ເຫັນຄືກັນ ເຫັນຄືກັນນະ. ໂດຍ ບໍ່ໄດ້ລົງມາ ບໍ່ກ້າລົງມາ. ເນາະ ຄິ້ວລາວກະດົກເດ້ພີ່ນ້ອງເນາະ ບໍ່ໄດ້ປຸງບໍ່ໄດ້ແຕ່ງຫຍັງເລີຍ ຫາກະອາບນ້ຳແລ້ວມື້ກີ້ນີ້ ອາບນ້ຳແລ້ວ. ເນາະ ຕັ້ງແຕ່ 21 ປີນີ້ບໍ່ເຄີຍລົມຜູ້ບ່າວຜູ້ແພ້ວອີກ? ບໍ່ເຄີຍ. ເຟສຈະໄດ້ຊື່ໄດ້ເຟສເຈົ້າຊັ້ນ? ຊື່ຂ້ອຍນີ້ແລ້ວ ນ້ອງກອງມີ. ໂດຍ ຮຽນຮອດຫ້ອງໃດລະ? ບໍ່ໄດ້ຮຽນ ບໍ່ໄດ້ຮຽນ ບໍ່ໄດ້ຮຽນ. ເອົາ ບັດເວລາລົມສອກລົມແຊັດເດ້ຊະ ຂໍ້ຄວາມສຽງຢ່າງດຽວ ຂໍ້ຄວາມສຽງຫັ້ນລະ. ອ່ານໜັງສືບໍ່ເປັນ ອ່ານໜັງສືກໍບໍ່ເປັນ ຂຽນກໍບໍ່ໄດ້ ອ່ານໜັງສືບໍ່ເປັນ ຂຽນກໍບໍ່ໄດ້ ມີແຕ່ສົ່ງຂໍ້ຄວາມສຽງຢ່າງດຽວພີ່ນ້ອງເນາະ. ອັນນີ້ກໍເປັນອີກປັດໄຈໜຶ່ງທີ່ວ່າຄົນທາງນີ້ເພິ່ນ ຖ້າວ່າເປັນສາວອາຍຸ 19 20 ປີຂຶ້ນໄປແລ້ວ ຄືຊິບໍ່ມີແຟນຫັ້ນນະເນາະ. ຖືວ່າທາງນີ້ເພິ່ນວ່າອາຍຸຫຼາຍແດ່ເນາະຫຼະເນາະ. ໂດຍ ແຕ່ທາງບ້ານອ້າຍນີ້ອາຍຸ 20 ປີ 21 ປີນີ້ຫາກະໃຫຍ່ເນາະ ຖືວ່າຫາກະພົ້ນວຸດທິພາວະເນາະ ຫາກະພົ້ນວຸດທິພາວະ ຍັງບໍ່ສາມາດທີ່ຊິແບບວ່າອອກໄປຫາໂລກກວ້າງໄດ້ຫຼາຍຫັ້ນນະ ວ່າງ່າຍຊະ. ທາງບ່າວເຜິ້ງກະອະທິບາຍໃຫ້ນ້ອງເພິ່ນຈັກຊິແນວໃດພີ່ນ້ອງເນາະ ຜິດໆຖືກໆ ບ່າວເຜິ້ງກໍໄດ້. ແຕ່ສ່ວນມາກທາງບ້ານເຈົ້ານີ້ອາຍຸ 14 15 ປີນີ້ ມີຜົວມີແຟນ ມີຄອບມີຄົວເນາະ. ກໍເປັນບາງຄົນຄືກັນ ເປັນບາງຄົນເນາະ. ໂດຍ ໂດຍ ບາງຄົນກໍບໍ່ມັກໄປຫຼິ້ນໄປຫຍັງ ເຂົາກໍຍັງບໍ່ທັນໄດ້ເອົາຜົວ. ເຫັນເວົ້າໄປເວົ້າມາກໍຊິຄືນ້ອງນີ້ແຫຼະ ເພິ່ນຊິວ່າໄດ້ເນາະ. ນ້ອງມັນຍິ້ມງາມໄດ໋ເນາະ ຍິ້ມໃຫ້ປ້າລຸງເພິ່ນເບິ່ງຢູ່. ແຕ່ຖ້າວ່າເພິ່ນບໍ່ຢາກກ້າຍິ້ມບໍ່ໄດ້ພີ່ນ້ອງເນາະ ແຂ້ວໄປທ່ຽວຢູ່ເນາະ ຈະໄດ້ແຂ້ວກັບມາວ່າຊັ້ນຊະ. ເອົາ ຜູ້ແຫຼະ ໄປຫາເບິ່ງໝໍ້ເຂົ້າໝໍ້ນ້ຳພຸ້ນລະປະ. ໂດຍ ເພິ່ນໄໝ້ແລ້ວບໍ່ຈັກ ສຸກແລ້ວຍັງບໍ່ທັນຄ້າງຊ້ຳ. ຖ້າວ່າມີຜູ້ບ່າວຜູ້ແພ້ວມາຈີບມາແອ່ນນີ້ ຊິໄດ້ບໍ່? ໄດ້ ໄດ້ເນາະ. ຈັ່ງໃດກໍຄ່ອຍໂອ້ຄ່ອຍລົມ ສຶກສາດູໃຈກັນແລ້ວເນາະຫຼະເນາະ. ໂດຍ ເອົາ ຖ້າວ່າໃຊ້ຊື່ເຟສເຈົ້າຫະເນາະ ເອົາໃຫ້ອ້າຍເບິ່ງໄດ້ບໍ່? ໂທລະສັບຢູ່ເຮືອນ. ຢ່າເລີຍຊະພີ່ນ້ອງເນາະ. ຖ້າວ່າເອົາມາໃຫ້ເບິ່ງຕອນນີ້ນີ້ ມັນກໍຊິບໍ່ລຸ້ນພີ່ນ້ອງເນາະ. ປ້າລຸງກໍຊິ ປ້າເບິ່ງເຊື່ອພີ່ນ້ອງເນາະ ວ່າຜູ້ໃຫຍ່ຫຼາຍໆຊ່ອງ ຫຼາຍຜູ້ຫຼາຍໆຄົນເນາະ ກໍຢາກຕິດຕໍ່ນ້ອງເພິ່ນເຂົ້າມາເນາະ ກໍເລີຍຖາມເກີ່ນໆໄວ້ວ່າຊັ້ນຊະເນາະ. ຂະໜາດທາງລຸງຈັນເພິ່ນໂທ ເພິ່ນລົງຄລິບໄປເມື່ອກີ້ນີ້ ຮູ້ບໍ່ວ່າມີຄົນໂທມາຫາລຸງຈັນໄດ໋ເນາະ ໂທມາຫາວ່າ ໂອ້ຍ ຢາກໄດ້ນ້ອງເພິ່ນມາເປັນຄູ່ເປັນຄອງວ່າຊັ້ນຊະເນາະ. ຍັງເນາະ ຍັງກ່ອນເນາະ ຕ້ອງໂອ້ຕ້ອງລົມກ່ອນເນາະ. ໂດຍ ເນາະ ຕອນຊຸມອ້າຍເຂົ້າມາແລກໆ ຄວາມຮູ້ສຶກແນວໃດ? ດີໃຈເນາະ. ດີໃຈບໍ່? ໂດຍ ເອົາ ດີໃຈວ່າແນວໃດ ຄືຈະວ່າດີໃຈ? ດີໃຈແລ້ວນີ້ ທີ່ມາ ເນາະ ມາແລກໆກໍຊິຕື່ນແດ່ແຫຼະເນາະ. ໂດຍ ລົດເຂົາວ່າສາມສີ່ຄັນເນາະ ໂອ້ຍ ເກີດເລື່ອງເກີດລາວຫຍັງເດ ຊິວ່າແລ້ວເນາະ. ຕົກໃຈ ແລກໆນ້ອງຊິຕົກໃຈ. ນີ້ກໍທາງແມ່ນ້ອງ ແຕງຈິງ ແຕງຈິງເນາະ. ສະບາຍດີເດີ ເດີ ໂດຍ ອາຍຸເພິ່ນຈັກປີກໍ 23 ຮະ? ເອື້ອຍນ້ອງ ແຕ່ບໍ່ຮູ້ອາຍຸນີ້ນະ. ບໍ່ຮູ້ອາຍຸຊ້ຳ. ນ້ອງແຕງຈິງຮູ້ອາຍຸເພິ່ນຢູ່ພີ່ນ້ອງເນາະ ມື້ນັ້ນນ້ອງແຕງຈິງເວົ້າຢູ່ເນາະ. ນີ້ແຫຼະ ເພິ່ນກໍອາບນ້ຳໄປນີ້ແຫຼະ ບໍ່ໄດ້ເຂີນບໍ່ໄດ້ອາຍຕິອ້າຍເອື້ອຍ ມັນຊິນເລີຍເນາະ. ໂອ້ ຢູ່ມາຈັກປີຢູ່ນີ້? ກວ່າລະ 20 ປີ. ກວ່າ 20 ປີເລີຍເນາະ. ແຕ່ເກີດພຸ້ນແລ້ວ. ໂອ້ ເກີດ ອັນນີ້ກໍເປັນເຮືອນກົກເຮືອນເຄົ້າບໍ່? ໂດຍ. ອໍ ເປັນເຮືອນກົກ ເພິ່ນເປັນຫຍັງກັນ ອັນນ້ອງອັນນີ້ ເຈົ້າກັບລາວ? ເອື້ອຍນ້ອງ. ເປັນເອື້ອຍນ້ອງຄິງໆເລີຍ. ຄິງໆເລີຍ. ໂອ້ ພໍ່ແມ່ດຽວກັນ. ໂດຍ. ເຈົ້າລູກຫຼ້າ? ຂ້ອຍຕິດກັບລູກຫຼ້າ. ລູກຫຼ້າ ລູກຫຼ້າຍັງມີຜູ້ໜຶ່ງອີກ ຜູ້ຊາຍ. ຜູ້ຊາຍ ເອີ ຄືບໍ່ເຫັນນ້ອງເພິ່ນເນາະ. ລາວໄປຢູ່ໂຮງງານ. ຮະ? ລາວໄປຢູ່ໂຮງງານ. ລາວໄປຢູ່ໂຮງງານ. ໂດຍ ທ້າວສະກີ ເຮັດງານນຳເຂົາ. ນ້ອງກອງມີ. ລູກເພິ່ນກະ ກອງມີນີ້ກະ 18 ປີ. 18 ປີນີ້ແຫຼະ. ອໍ ເຈົ້າ 21. ໂດຍ. ໂອ້ 21 ນີ້ເກີດ ພ.ສ. ເທົ່າໃດເນາະ 2001 ບໍ່? ຈັກແລ້ວ. 2001 ບໍ່? ໂອ້ ເລີຍແຫຼະ 2001 ເນາະ 2003 2004 ຜູ້ຈັກທາງວ່າເພິ່ນ 1999 ທີ່ໃດເນາະ ກະ 27 ປີແຫຼະ ເຖົ້າແຫຼະເນາະ ແຂ້ວຈົນລ່ອນໝົດເລີຍ. ເຖົ້າບໍ່ເອື້ອຍ ເຖົ້າບໍ່? ເຖົ້າ. ເຖົ້າເນາະ. ໂອ້ ເສຍໃຈເດ້ຂ້ອຍ. ມາເຖົ້າອັນ ຄິດວ່ານ້ອງເວົ້າຄົນນີ້. ບໍ່ ເອີ ເອົາລະ ອ້າຍ ນ້ອງກຳລັງໜຸ່ມຫັ້ນລະ. ໂອ້ຍ ໜຸ່ມເວີຍເນາະ ໃສຫາແນວມາສູ່ລາວກິນຢູ່. ຈັກປີລະ? ອ້າຍນີ້ ໂດຍ. ອ້າຍ 27 ແລ້ວ. ເຖົ້າແລ້ວເນາະ ໜ້າໄປ 30 ແລ້ວ. ບໍ່ເຖົ້າ ເຖົ້າ ອຸ້ຍ ເນາະ ຫາແນວມາສູ່ລາວກິນກ່ອນພີ່ນ້ອງເນາະ. ຂຶ້ນຍັງມີບໍ່? ຜົວນ້ອງແຮງເຖົ້າກວ່າອີກ. ຜົວນ້ອງແຮງເຖົ້າກວ່າ. 70 ພຸ້ນລະ. 70. ໂດຍ. ໂອ້ຍ ຄວາມຮັກມັນບໍ່ແບ່ງໄດ້ເນາະ ແລ້ວແຕ່ຄົນເຮົາມັກກັນ. ແບ່ງວ່າຮັກແພງກັນລະພໍ. ໂດຍ. ຕອນນີ້ເພິ່ນໄປໃສກັບນ້ອງແຕງຈິງ? ເມືອສະຫວັນ. ເມືອສະຫວັນ. ໂດຍ. ພີ່ນ້ອງອັນຜົວເຈົ້ານີ້ຢູ່ສະຫວັນເນາະ. ໂດຍ. ເອົາ ໃຫ້ເອື້ອຍໄປອາບນ້ຳກ່ອນ ຈັກໜ່ອຍເພິ່ນຊິໜາວເນາະ ສະແງດເນາະ. ສະແງດຫຼື ເອົາ ພໍເຂົ້າໃຈຢູ່ໜ້ອຍໜຶ່ງພີ່ນ້ອງເນາະ. ຮູ້ຈັກພາສາລາວເທິງເນາະ. ຮູ້ ເຈົ້າ ຮູ້ຢູ່ໜ້ອຍໜຶ່ງເນາະ. ຮູ້ຢູ່ໜ້ອຍໜຶ່ງ ບໍ່ຮູ້ຫຼາຍພີ່ນ້ອງເນາະ. ຮູ້ຫຼາຍກໍບໍ່ດີເດ້ ຈະໄດ້ຮູ້ເບິດ ເຂົາເຈົ້າເວົ້າໃສ່ເຮົາ ເຮົາກໍຮູ້ ພັດຊິໄປຮ້າຍເຂົາເຈົ້າອີກແລ້ວເນາະ. ບໍ່ໄດ້ເວົ້າຮ້າຍກັນ. ເວົ້າຫຍອກ ເວົ້າຫຍອກໜ້ອຍເນາະ ອ້າຍກໍຮູ້ຢູ່ເລັກນ້ອຍເນາະ. ສົມອ້າຍວ່າມາພີ້ກໍດີໃຈແລ້ວ ຍັງຊິເວົ້າຫຍັງອີກ. ໂດຍເນາະ ໃຫ້ທີມງານຊຸມອ້າຍເຂົ້າມານີ້ກໍດີອົກດີໃຈ. ເຄີຍເຫັນທີມງານຊຸມອ້າຍຢູ່ບໍ່ ໃນເຟສບຸກ ໃນຢູທູບ? ບໍ່ເຄີຍເຫັນ. ບໍ່ເຄີຍເຫັນເລີຍ. ໂດຍ. ໂອ້ ເສຍໃຈເດີພີ່ນ້ອງເນາະ. ເອົາ ເວົ້າຫຍອກນ້ອງເພິ່ນເດີພີ່ນ້ອງເດີ. ບໍ່ໄດ້ເບິ່ງເນາະ. ສ່ວນມາກຊິເບິ່ງແນວໃດ ແບບເຈົ້າມັກເບິ່ງຫັ້ນນະ? ເບິ່ງໃນເຟສບຸກ ເບິ່ງໜັງ ຟັງເພງແນວນັ້ນແຫຼະ. ໂອ້ ເບິ່ງໜັງຟັງເພງ. ໂດຍ. ບັດເຮືອນເຈົ້າບໍ່ມີໄຟຟ້າ ຊິເຈົ້າໄປສາກແບັດໃສ? ສາກໃນແສງຕາເວັນ. ອໍ ສາກແສງຕາເວັນ ແສງໂຊລາເຊວພີ່ນ້ອງເນາະ. ບັດມື້ຝົນຕົກມາລະ ບໍ່ມີບ່ອນສາກ. ບໍ່ມີບ່ອນສາກເລີຍ. ໂດຍ. ຕອນແລກຄິດວ່າເພິ່ນມີອັນໄຟຟ້າພີ່ນ້ອງເນາະ ເພາະວ່າເຮືອນມັນຢູ່ໃກ້ເສົາໄຟຟ້າໃຫຍ່. ຍາກບໍ່ມີໄຟຟ້ານີ້. ຍາກບໍ່ມີໄຟຟ້າເນາະຫຼ້າເນາະ. ໂດຍ. ບັດຫ້ອງຄອກຫ້ອງຄົວນີ້ເດ້ ສຳບັດເຮັດຢູ່ເຮັດກິນຍາມຄ່ຳຄືນ. ຫ້ອງຄອກຫ້ອງຄົວນີ້ ຄ່ຳຄືນກໍເຮັດກິນບໍ່ໄດ້ຊ້ຳ ເອົາໄຟສາຍຕາຍເອົາ. ອໍ ໂຕພີ່ນ້ອງເນາະ ມືດ. ແຕ່ໄຄແນ່ຍາມແລງແນວນີ້ ຄັນວ່າຍາມຝົນຕົກນີ້ເຮັດກິນບໍ່ໄດ້ເລີຍ ລຳບາກ. ປຽກບໍ່? ປຽກໝົດ. ຝົນສາດເຂົ້າປຽກເບິດພີ່ນ້ອງເນາະ. ສັງກະສີກໍຮົ່ວໝົດແລ້ວ. ສັງກະສີກໍຮົ່ວເບິດແລ້ວ. ຝົນຕົກລະເຮັດກິນບໍ່ໄດ້ຊ້ຳ. ຍາກບໍ່ມີໄຟຟ້າ ແລ້ວກໍຍາກບໍ່ມີເຮືອນຄົວນີ້ແຫຼະ. ຖ້າວ່າໄດ້ຍົກສູງຂຶ້ນອີກໜ້ອຍໜຶ່ງກໍຄືຊິດີເນາະຫຼ້າເນາະ. ໂດຍ. ເຈົ້າກໍເຮັດໄຮ່ຢູ່ບໍ່? ຄັນວ່າມີໄມ້ກໍເອົາໄປຕໍ່ໃນເຮືອນໃຫຍ່ນີ້ກໍສະບາຍໜ້ອຍໜຶ່ງເຫັນ. ອໍ ຕໍ່ມາຈາກເຮືອນໃຫຍ່ນີ້ເນາະ. ໂດຍ. ຄັນວ່າມີໄມ້ນີ້ ບໍ່ມີໄມ້. ໂດຍ ໄມ້ເພິ່ນກໍມີຢູ່ພີ່ນ້ອງ ເປັນໄມ້ແປ້ນ ບໍ່ແມ່ນໄມ້ເສັ້ນ. ເອົາບັດເສົານີ້ໄດ້ເສົາເຮືອນເກົ່າບໍ່ລະ? ເສົາເຮືອນເກົ່າ. ຍ້າຍມາຈັກບ່ອນ? ເຫຼືອຢູ່ໄມ້ຕົວນັ້ນ 5 ລ້ານກໍບໍ່ພໍ. ເຫຼືອໄມ້ຕົວນັ້ນກໍຍັງບໍ່ພໍ. ຍັງບໍ່ພໍ ຄັນວ່າພໍກໍເຮັດແລ້ວເຮືອນຄົວນີ້. ຄັນວ່າພໍກໍເຮັດແຫຼະເນາະ. ໂດຍ. ທາງນ້ອງເພິ່ນກໍພໍມີຢູ່ມີກິນຢູ່ວ່າຊັ້ນຊະ ແຕ່ກໍຄືວ່າຫັ້ນແຫຼະ ຍາກບໍ່ມີເຮືອນຄົວ. ກໍມີຫຼາຍຄອບຫຼາຍຄົວມາຢູ່ເນາະຫຼ້າເນາະ. ໂດຍ. ກໍເອົາເງິນໄວ້ແຫ່ເຮືອນແຫ່ຊານນຳແດ່ ບັດເຈັບໄຂ້ໄດ້ປ່ວຍມາເດ້ຊະເນາະ. ທາງເຮັດມັນເຮັດໄດ້ພີ່ນ້ອງເນາະ ແຕ່ວ່າເຮົາຈັບນີ້ປຶບ ເຮົາເຮັດໂຕນີ້ແລ້ວແຫຼະ ບັດໄປເຮັດໂຕອື່ນອີກ ບັດໂຕອື່ນເປັນມາເດ້ຊະ ມັນກໍຂາດເຂີນ ແມ່ນນັ້ນລະ. ຄືວ່າແມ່ນີ້ເຈັບເປັນນິ້ວນີ້ເຫັນ. ໂດຍ. ເອົາໄປປາດກໍບໍ່ມີເງິນ ຄາຢູ່ບ່ອນນັ້ນແຫຼະ. ກໍນິ້ວຍັງຄາຢູ່ຫັ້ນຢູ່. ໂດຍ. ເພິ່ນເປັນມາຈັກປີແລ້ວລະ? ໂອ້ ຈັກເທົ່າໃດປີແລ້ວ. ເນາະ. ແຕ່ກີ້ເອົາໄປໂຮງໝໍສະຫວັນ ລະເຂົາວ່າເພິ່ນບໍ່ແຂງແຮງ ປາດບໍ່ໄດ້ເຫັນ ລະເຂົາໃຫ້ມາ. ໃຫ້ມາ. ບັດນີ້ເພິ່ນແຂງແຮງພໍລະບໍ່ມີເງິນໄປ. ແຂງແຮງພໍລະບໍ່ມີເງິນໄປຊ້ຳ. ໂດຍ. ໂອ້ຍ ພີ່ນ້ອງເນາະ ເຈົ້າກໍເຮັດໄຮ່ເຮັດມັນຢູ່ບໍ່ລະ? ເຮັດໄຮ່ເຮັດມັນແຕ່ບໍ່ໄດ້. ປີນີ້ແຮງມັນບໍ່ໄດ້ປີນີ້ເນາະ. ໂດຍ. ຫຼາຍຄອບຄົວພີ່ນ້ອງເນາະ ເພິ່ນວ່າມັນນີ້ບໍ່ໄດ້ໄດ໋ ປີນີ້ນະ. ບໍ່ໄດ້ມັນ. ເອົາ ບັດເຮືອນຫຼັງນີ້ເດ້ຊະລະ ໄປພາອ້າຍຍ່າງໄປເບິ່ງຢູ່ເນາະ ແຕ່ເກົ່າໃຜຢູ່ຊະ? ນ້ອງ ເຮືອນນ້ອງລຽງ. ນ້ອງລຽງ. ໂດຍ. ແຕ່ວ່າດຽວນີ້ນີ້ເພິ່ນນັ້ນໃຫ້ໄປຢູ່ນຳກັນກັບເຮືອນໃຫຍ່ແລ້ວແມ່ນບໍ່? ເພິ່ນຢູ່ບໍ່ໄດ້ແລ້ວ ເພິ່ນມາຂໍຢູ່ນຳເຮືອນໃຫຍ່. ໂດຍ. ບາງຄັ້ງນະ ມີມື້ໃດລາວກໍລົງມາຢູ່ເຮືອນລາວເອງນະນະ. ໂດຍ. ອັນນີ້ລາວຢູ່ບໍ່ໄດ້ ລາວເລີຍມາຂໍຢູ່ຫັ້ນ. ໂດຍ. ເຮັດກິນນຳກັນນັ້ນ. ເຮັດກິນເຮັດຫຍັງຢູ່ນີ້ເລີຍ. ໂດຍ. ເປັນແມ່ເຖົ້າບໍ່? ເປັນແມ່ເຖົ້າ. ບັດພໍ່ກັບແມ່ລະເດ້ຊະລະ? ພໍ່ແມ່ລະໃດ? ພໍ່ແມ່ນ້ອງລຽງອະ. ພໍ່ແມ່ເພິ່ນ ແມ່ເພິ່ນໜີປະພໍ່ເພິ່ນແລ້ວ. ພໍ່ເພິ່ນ ບໍ່ຢາກຢູ່ເຮືອນແບບນີ້ ອາຍໝູ່ວ່າ. ອໍ ແມ່ໜີປະພໍ່. ໂດຍ. ຖິ້ມລູກເລີຍ. ຖິ້ມລູກ. ຄົນບ້ານໃດແມ່ລາວ? ຄົນບ້ານ ແມ່ນ້ອງລຽງນັ້ນຄົນມາແຕ່ຫວຽດ ບັດນີ້ລະຜິດກັນລະ ແມ່ຫັ້ນປະເລີຍ ນ້ອງລຽງແຕ່ຍັງເພິ່ງເກີດນະ. ໂດຍ. ອອກແຕ່ໄຟລະກະໜີປະເລີຍ ແນວນັ້ນ. ບັດນີ້ພໍ່ລາວໄປເອົາເມຍໃໝ່ ເມຍໃໝ່ກໍປະ. ເມຍໃໝ່ກໍປະອີກ. ໂດຍ. ໃສພໍ່ລາວຕອນນີ້ຮະ? ຕອນນີ້ລາວເຮັດວຽກຢູ່ໂຮງງານນີ້ກັບນ້ອງຊາຍ ສອງຄົນເຝົ້າຢູ່ໂຮງງານນັ້ນ. ໂດຍ. ຄັນຊິມາເຮືອນກໍບໍ່ມີບ່ອນຢູ່ເດ້ ບໍ່ມີບ່ອນນອນ. ກໍຈຳເປັນຕ້ອງໄປຢູ່ໃນໂຮງງານ. ໂດຍ ໄປນອນຢູ່ພຸ້ນເລີຍ. ໂດຍ. ເລີຍຝາກນ້ອງລຽງໄວ້ກັບນຳຍ່າແມ່ເຖົ້າ. ໂດຍ ເນາະ ເອົາ ເຮັດໄດ້. ຄັນວ່າມີເຮືອນຢູ່ກໍລາວມາຢູ່ນີ້ ນ້ອງລຽງກໍມາຢູ່ນີ້ ບໍ່ໄດ້ຢູ່ດອກ. ໂດຍ. ດິນດອນຕອນຫຍ້ານີ້ກໍທາງຕູ້ແມ່ເພິ່ນແບ່ງໃຫ້ຢູ່ຢູ່ແລ້ວເນາະ. ໂດຍ. ທາງນ້ອງລຽງເພິ່ນກໍກຳລັງຮຽນພີ່ນ້ອງເນາະ ປ.5 ບໍ່ ຫຼື ມ.1? ປ.5. ປ.5 ຄັນວ່າ ມ.1 ປຶບນີ້ກໍຊິຍ້າຍໄປຢູ່ບ້ານດົງພຸ້ນແລ້ວບັດນີ້ເນາະ. ໂດຍ. ໂອ້ຍ ກໍເປັນກຳລັງໃຈໃຫ້ເນາະ. ໂດຍ. ເຈົ້າຜູ້ເປັນຫຍັງເກາະ? ນ້າສາວ. ເປັນນ້າສາວກໍຄ່ອຍບອກຄ່ອຍສອນເອົາແຫຼະເນາະ. ໂດຍ. ໃຫ້ເພິ່ນຕັ້ງໃຈຮ່ຳໃຈຮຽນເນາະ ເພາະວ່າອະນາຄົດພາຍພາກໜ້ານີ້ ໂອ້ຍ ແຖວນີ້ຈະເລີນເດ້. ຄັນບໍ່ເປັນຄືນ້າສາວນີ້ກໍແລ້ວແລ້ວ. ເນາະ ກໍຊິຄ້າງບ້ານຢູ່ຄືຊິແລ້ວຕິ. ໄປເຖົ້າຂ້າງບ້ານແລ້ວ. ເປັນເຖົ້າຂ້າງບ້ານເນາະ ຍັງບໍ່ເຖົ້າເດ້ຫຼະ ສ່ຳນີ້ເດ້. ເຖົ້າແລ້ວ. ເຈົ້າຖ້າຟັງເດີ ມື້ອື່ນຊິມີຄົນຢາກຮູ້ຊື່ເຟສເຈົ້າເດີ. ໂດຍ. ເນາະ ຊື່ເຟສນ້ອງເພິ່ນແນວໃດເນາະ ມີເບີຕິດຕໍ່ບໍ່ ຈັ່ງຊີ້ນະເນາະ ອາດຊິໃຫ້ບໍ່? ໃຫ້. ໃຫ້ກະລົມເບິ່ງກ່ອນແຫຼະເນາະ. ໂດຍ. ກະຍັງບໍ່ທັນວ່າຕົກລົງປົງໃຈປຶບປັບເນາະ ໄປມາຫາສູ່ຈັ່ງຊັ້ນກະຍັງບໍ່ແມ່ນພີ່ນ້ອງເນາະ ກະສຶກສາດູໃຈກັນກ່ອນເນາະ. ລາວວ່າໃດ ລາວວ່າລາວໜາວບໍ່? ລາວວ່າໜາວ ເວົ້າຫຍອກພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມີແຕ່ເຂົ້າຈ້າວຊ້ຳ ບໍ່ມີແນວກິນຊ້ຳ. ໂດຍ. ນ້ຳປາຕັງໜ້າ. ເອົາເນາະ ໜາວບໍ່ເອື້ອຍ? ໜາວເນາະ ສະແງດເນາະ. ເອົາເນາະ ເອົາ ຄັນຊັ້ນກໍຂອບໃຈທາງນ້ອງກອງມີ. ໂດຍ. ເນາະ ສາວໂສດປະຈຳ ຊິເວົ້າວ່າ ປະຈຳບ້ານ ສາວງາມປະຈຳໝູ່ບ້ານເດີ ທາງເພິ່ນເວົ້າ ຂໍໂທດຂໍອະໄພເນາະ. ໂອ້ຍ ຍັງບໍ່ເຖົ້າເລີຍສ່ຳນີ້ເນາະ ຍັງ ເຖົ້າແລ້ວ. ຫາກະເປັນສາວວ່າຊັ້ນຊະເນາະ. 20 ປີ 21 ປີນີ້ຫາກະເປັນສາວເນາະ. ທາງອ້າຍກໍຍັງອາຍຸ 18 19 ປີ ກະຫາກະມາແຕ່ງງານຫວ່າງ 2 ປີຂຶ້ນຫຼັງນີ້ເນາະ ອາຍຸ 24 ປີ 25 ປີນີ້ເດ້. ໂດຍ. ເນາະ ຫາກະມີລູກຄົນໜຶ່ງກໍໄດ້ປີປາຍແຫຼະເນາະ ລູກສາວຊ້ຳ. ພໍມາກິນນີ້ກໍນອນງ່ອງຢູ່ວະ ຄິດຮອດຈ້ອຍໆເດີຂ້ອຍ. ເອົາເນາະ ສຶກສາດູໃຈກັນເບິ່ງເດີນ້ອງເດີເນາະ. ກໍຊິມີຄອບມີຄົວມີຫຍັງກໍລອງຄຸຍກັນລອງເບິ່ງເນາະ. ທຸກຄົນແຫຼະກໍຕ້ອງມີຄອບມີຄົວໄດ໋ເນາະ ເນາະ. ບໍ່ແມ່ນວ່າໃຜຊິບໍ່ມີ ມີເບິດທຸກຄົນແຫຼະເດີ. ມັນຂຶ້ນຢູ່ທີ່ວ່າເຮົາຊິໂອ້ລົມພູດຄຸຍກັນໄປໃນທິດທາງໃດເນາະ. ບາງທີບາງຄົນເຂົ້າມາກໍເພື່ອຢາກມາຫຼອກມາລວງເຮົາກໍມີເນາະ. ໂດຍ. ບາງຄົນກໍຈິງໃຈກໍມີ ມັນກໍມີຫຼາຍແບບເນາະ. ເອົາ ຄັນຊັ້ນທາງອ້າຍກໍຊິຂໍຕົວລ່ຳລາກ່ອນມື້ນີ້ເນາະ. ຂອບໃຈນ້ອງຫຼາຍໆເນາະ. ໂດຍ. ພົບພໍ້ກັນມື້ໜ້າເນາະ. ໂດຍ. ເຈົ້າຖ້າຟັງເດີມື້ອື່ນເດີ. ໂອ້ຍ ແຕກແຊວແຊວມາແລ້ວບັດນີ້ເນາະ. ຊື່ແນວໃດກໍ ຊື່ເຟສນະ? ກອງມີ. ກອງມີຊື່ໆນີ້ບໍ່? ຢ້ຳສອງເທື່ອ ກອງມີ ກອງມີ. ອໍ ກອງມີ ກອງມີ. ເອົາເນາະ ເປັນພາສາລາວຫຼືພາສາໄທ? ພາສາໄທ. ພາສາໄທຊ້ຳບາດນີ້ ເຕັດພີ່ນ້ອງເນາະ. FC ທາງຝັ່ງໄທນີ້ຄືຊິຄົ້ນຫາກັນໃຫ້ຄວັກພີ່ນ້ອງເນາະ. ເອົາ ເນາະ ຈັ່ງໃດກະຄຸຍກັນແບບສຸພາບມ່ວນຊື່ນເນາະຫຼ້າເນາະ. ໂດຍ. ຄຸຍກັນໄປໃນທິດທາງທີ່ສ້າງສັນທີ່ດີເນາະ. ທາງເຮົາກະບໍ່ໄດ້ວ່າມາຫາຄູ່ຫາຄູ່ຄອງໃຫ້ນ້ອງເພິ່ນໄດ້ພີ່ນ້ອງເນາະ. ອັນນີ້ກະສຸດແລ້ວແຕ່ນ້ອງເພິ່ນເນາະ. ໄປແລ້ວເນາະ ຄລິບນີ້ສະບາຍດີ. ສະບາຍດີ. ໂດຍເນາະ ໂຊກໝານ ໂຊກໝານລ່ຳລວຍເນາະ. ໂດຍ ຂອບໃຈລະ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີ. ມື້ນີ້ກະມືດຫູມືດຕາແຫຼະເນາະ. ນ້ອງກອງມີອາຍຸ 21 ປີພີ່ນ້ອງເນາະ ຍັງເປັນໂສດຢູ່ເນາະ. ໃຜຢາກຈີບ ຫຼືວ່າສົນໃຈໃດໆ ກໍທັກມາທາງເຟສບຸກສ່ວນໂຕໄດ້ເດີພີ່ນ້ອງເດີເນາະ ຫຼືວ່າຢາກຊົດຊ່ອຍນ້ອງເພິ່ນໃນຮູບແບບໃດ ກໍຕິດຕໍ່ທາງເຮົາມາໄດ້ເນາະ. ຫ້ອງນ້ຳຫ້ອງໃນກໍຍັງຢູ່ເນາະ ທາງເຮົາກໍໄດ້ແຕ່ມາເຜີຍແຜ່ໃຫ້ປ້າລຸງ FC ໄດ້ເບິ່ງພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງໄປແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.